ງນັ້ນອອກມາຖືວ່າດີຫຼາຍເນາະ ດ້ວຍຄວາມມັກຄວາມຮັກໃນການສະແດງ. ນ້ອງໆຝຶກຊ້ອມຕອນຄ່ຳເນາະ ເວລາເລີກວຽກ 6 ໂມງຫາ 8 ໂມງກາງຄືນ. ອັນນີ້ລະດັບຊາດເລີຍເນາະ ນ້ອງບົວບານໄດ້ສະແດງໄດ້ລະດັບຊາດເລີຍ. ງານບຸນກິນຈຽງນີ້ຈະເຫັນນ້ອງເພິ່ນສະແດງເນາະ ໃນງານປະກວດນາງສາວງາມຊົນເຜົ່າມົ້ງປະຈຳປີ 2020. ນ້ອງໆໄດ້ເຂົ້າມາເຮັດວຽກຢູ່ສວນພຶກສານີ້ ເປັນທີມງານສວນພຶກສານີ້ ກໍຖືວ່າມີວຽກເຮັດງານທຳ ສ້າງອາຊີບໃຫ້ຕົວເອງເນາະ. ປີນີ້ຂ້າພະເຈົ້າຈະນຳພາທີມງານໄປສະແດງຢູ່ເວທີໃຫຍ່ ຄືຢູ່ເດີ່ນພະທາດຫຼວງເນາະ. ຢາກເຫັນສິລະປະຂອງເຜົ່າມົ້ງຂອງພວກເຮົາໄປສະແດງຢູ່ທີ່ເວທີໃຫຍ່ ໃຫ້ຄົນທົ່ວປະເທດລາວເຫັນເລີຍວ່າເຜົ່າມົ້ງຂອງພວກເຮົາ ແມ່ຍິງ ຫຼື ຊາຍ ມີຄວາມສາມາດ. ນັກຮ້ອງກໍເຊັ່ນດຽວກັນເນາະ. ພວກເຮົາກໍຈະໄດ້ກະກຽມໄປເຊັ່ນດຽວກັນ. ຂ້າພະເຈົ້າເຊື່ອແນ່ວ່າຖ້າບົວບານໄປສະແດງຢູ່ເວທີນັ້ນ ຄົນຕ້ອງມາເບິ່ງຢ່າງຫຼວງຫຼາຍແນ່ນອນເນາະ. ສັງເກດເບິ່ງສິນລະປິນເນາະ ຮອຍຍິ້ມຂອງບົວບານ ໃຫ້ສັງເກດເບິ່ງແບບນີ້ເນາະ. ໃນເມື່ອເຮົາ ວິນຍານຂອງພວກເຮົາເປັນສິນລະປິນແລ້ວ ເຕັມໂຕແລ້ວເນາະ ຄວາມຄຽດຄວາມຊັງຕ່າງໆຢູ່ ມັນຖິ້ມໄວ້ເຮືອນເບິດເນາະ. ມາເວທີນີ້ຕ້ອງສະແດງອອກມາໃຫ້ມວນຊົນໄດ້ເຫັນ. ຖ້າວ່ານ້ອງໆຄົນໃດເນາະ ທີ່ວ່າຢາກແຂ່ງຂັນຍິງໜ້າເກັກເນາະ ໃນບຸນກິນຈຽງ ມາສະໝັກທີ່ຫ້ອງການຂອງພວກເຮົາເດີເນາະ. ມີກິລາຍິງໜ້າເກັກເນາະ ແລ້ວກໍຕີໝາກຂ່າງເນາະ.